ເຈົ້າໜ້າທີ່ຕຳຫຼວດກວດຄົນເຂົ້າອອກເມືອງດ່ານສາກົນຂົວມິດຕະພາບ 1 ໄດ້ເພີ່ມຄວາມເຂັ້ມງວດ ໂດຍເນັ້ນໃສ່ວຽກງານປ້ອງກັນເວນຍາມຕະຫຼອດ 24 ຊົ່ວໂມງ, ບັນຈຸກຳລັງຕຳຫຼວດກວດຄົນເຂົ້າອອກເມືອງເຂົ້າບັນດາຈຸດເພື່ອບໍລິການການເຂົ້າອອກດ່ານ, ພ້ອມທັງສົມທົບກັບພາກສ່ວນທີ່ກ່ຽວຂ້ອງ ກວດກາພາຫະນະຄົນເຂົ້າອອກດ່ານເດັດຂາດ, ບໍ່ໃຫ້ມີກຸ່ມຄົນທີ່ບໍ່ດີສວຍໃຊ້ການເຂົ້າອອກເມືອງໄດ້, ເພື່ອຮັບປະກັນເຮັດໃຫ້ງານສະເຫຼີມສະຫຼອງວັນຊາດທີ 2 ທັນວາ ປີ 1975 ຄົບຮອບ 50 ປີ ໃຫ້ມີຄວາມສະຫງົບປອດໄພຮອບດ້ານ 100 ສ່ວນຮ້ອຍ. ພັນໂທ ແກ່ນຄຳ ແກ່ນທັບວົງ ຫົວໜ້າດ່ານຕຳຫຼວດກວດຄົນເຂົ້າອອກເມືອງສາກົນຂົວມິດຕະພາບ 1 ໃຫ້ສຳພາດຕໍ່ນັກຂ່າວປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ໃນວັນທີ 27 ພະຈິກ ປີ 2025 ວ່າ. ໃນການປ້ອງກັນວັນຊາດທີ 2 ທັນວາ ຄົບຮອບ 50 ປີທີ່ຈະມາເຖິງນີ້, ໂດຍສະເພາະແມ່ນໄດ້ຮັບການອະນຸຍາດຈາກທາງຫົວໜ້າກອງບັນຊາການ ປກສ ນະຄອນຫຼວງ, ກໍຄືທາງຫົວໜ້າກົມຕຳຫຼວດກວດຄົນເຂົ້າອອກເມືອງ ໃຫ້ຂ້າພະເຈົ້າຕາງໜ້າໃຫ້ອ້າຍນ້ອງ ຕມ ທຸກຄົນນີ້ລາຍງານກ່ຽວກັບການກຽມແຜນການຕ່າງໆ, ເຊິ່ງມີລະອຽດດັ່ງນີ້. ອັນທີໜຶ່ງ, ດ່ານຂອງພວກເຮົາໄດ້ມີແຜນການກຽມປ້ອງກັນເວນຍາມຕະຫຼອດ 24 ຊົ່ວໂມງ. ສອງ, ໄດ້ບັນຈຸອ້າຍນ້ອງກຳລັງ ຕມ ເຂົ້າແຕ່ລະຈຸດ ເພື່ອບໍລິການແຂກພາຍໃນ ແລະ ຕ່າງປະເທດທີ່ທ່ຽວເຂົ້າອອກນີ້. ທີສາມ, ພວກເຮົາໄດ້ສົມທົບກັບກຳລັງທຸກພາກສ່ວນທີ່ຢູ່ໃນດ່ານນີ້ ເປັນຕົ້ນກໍຄືກຳລັງປ້ອງກັນເຄື່ອນທີ່, ກຳລັງຈະລາຈອນ, ນອກນັ້ນກໍຍັງປຸກລະດົມພໍ່ແມ່ພີ່ນ້ອງນັກທຸລະກິດທີ່ຢູ່ອ້ອມຂ້າງນີ້ ເພື່ອເຂົ້າຮ່ວມການປ້ອງກັນສະຖານທີ່ໃຫ້ມີຄວາມສະຫງົບສຸກເນາະ. ຕໍ່ກັບວຽກງານກວດຄົນເຂົ້າອອກເມືອງ ໃນໄລຍະນີ້ພວກເຮົາຈະມີການເຂັ້ມງວດກວດກາຄົນ ແລະ ພາຫະນະ ໃຫ້ມີຄວາມເຂັ້ມແຂງເດັດຂາດ, ບໍ່ໃຫ້ພວກກຸ່ມຄົນບໍ່ດີ ຫຼື ບຸກຄົນທີ່ບໍ່ດີນັ້ນສວຍໃຊ້ການເຂົ້າອອກເມືອງນີ້ແບບຜິດກົດໝາຍ ເພື່ອມາເຄື່ອນໄຫວກໍ່ຄວາມບໍ່ສະຫງົບສຸກເນາະ. ທ້າຍນີ້ກະ ຂ້າພະເຈົ້າກໍຝາກເຖິງພໍ່ແມ່ປະຊາຊົນ, ພະນັກງານທະຫານຕຳຫຼວດ, ຕະຫຼອດຮອດແຂກຊາວຕ່າງປະເທດທີ່ເຂົ້າມາໃຊ້ບໍລິການຜ່ານດ່ານສາກົນຂົວມິດຕະພາບ 1 ນີ້, ກໍຂໍໃຫ້ການຮ່ວມມືກັບເຈົ້າໜ້າທີ່ຂອງພວກເຮົາຢ່າງເຂັ້ມງວດ. ຖ້າວ່າມີບັນຫາໃດທີ່ພວກເຮົາປະຕິບັດມີການລ່າຊ້າໜ້ອຍໜຶ່ງ ກໍຕ້ອງຂໍໂທດຂໍອະໄພນຳ. ສຸດທ້າຍກໍຂໍອວຍໄຊໃຫ້ພອນ ທາງການນຳຂອງພັກ ແລະ ລັດ ຈົ່ງມີສຸຂະພາບເຂັ້ມແຂງ, ອວຍໄຊໃຫ້ພອນບັນດາພໍ່ແມ່ປະຊາຊົນລາວບັນດາເຜົ່າ ຈົ່ງມີແຕ່ຄວາມສຸກ, ສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ ຢ່າງມີຄວາມມ່ວນຊື່ນ. ຂໍຂອບໃຈ. ພັນໂທ ບຸນປານ ດາລາວົງ ຫົວໜ້າ ປກສ ກຸ່ມໂຄກສີວິໄລ ໃຫ້ສຳພາດຕໍ່ນັກຂ່າວໃນວັນທີ 27 ພະຈິກ 2025 ໂດຍໃຫ້ຮູ້ວ່າ ໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ, ປກສ ກຸ່ມໂຄກສີວິໄລ ໄດ້ປະຕິບັດຕາມແຜນຂອງກອງບັນຊາການ ປກສ ເມືອງໄຊທານີ, ພ້ອມທັງເພີ່ມທະວີການປະຈຳການຄອຍເຫດຕະຫຼອດ 24 ຊົ່ວໂມງ ແລະ ໄດ້ປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ ເຮັດໃຫ້ຂອບເຂດຄວາມຮັບຜິດຊອບຂອງ ປກສ ກຸ່ມໂຄກສີວິໄລ ສາມາດຮັກສາໄດ້ຄວາມສະຫງົບປອດໄພ 100 ສ່ວນຮ້ອຍ. ຕໍ່ກັບວຽກງານປ້ອງກັນການສະເຫຼີມສະຫຼອງວັນຊາດທີ 2 ທັນວາ ປີ 1975 ຫາວັນທີ 2 ທັນວາ ປີ 2025 ຄົບຮອບ 50 ປີ ທີ່ໃກ້ຈະມາເຖິງນີ້, ພັນໂທ ບຸນປານ ດາລາວົງ ຫົວໜ້າ ປກສ ກຸ່ມໂຄກສີວິໄລ ຍັງໃຫ້ຮູ້ຕື່ມອີກວ່າ. ເນື່ອງໃນໂອກາດວັນຊາດທີ 2 ທັນວາທີ່ຈະມາເຖິງນີ້, ທາງ ປກສ ກຸ່ມໂຄກສີວິໄລພວກເຮົາ ກໍແມ່ນໄດ້ຮັບການຊີ້ນຳຈາກຂັ້ນເທິງ ໃຫ້ເຂົ້າໃນການປ້ອງກັນວັນດັ່ງກ່າວນີ້ ອັນມີຄວາມໝາຍຄວາມສຳຄັນນີ້ ໃຫ້ຮັບປະກັນໄດ້ 100 ເປີເຊັນ. ທາງພວກເຮົາກໍແມ່ນໄດ້ຂຶ້ນແຜນໃນຄວາມຮັບຜິດຊອບນີ້, ໂດຍສະເພາະກໍແມ່ນໄດ້ສົມທົບກັບທາງເລຂາພັກບ້ານນາຍບ້ານ, ກຳລັງ ປກຊ ປກສ ເຂົ້າຮ່ວມໃນວັນດັ່ງກ່າວ, ຕິດຕາມຈຸດຫຼໍ່ແຫຼມ ບ່ອນທີ່ອາດຈະເກີດບັນຫາເນາະ, ພວກເຮົາກໍໄດ້ແມ່ນໄດ້ຊີ້ນຳ. ນອກຈາກນັ້ນກໍແມ່ນໄດ້ຈັດຕັ້ງການເວນຍາມ 24 ຊົ່ວໂມງໃນຂອບເຂດແຕ່ລະບ້ານຫັ້ນ. ນອກຈາກນັ້ນ ກຳລັງພວກເຮົາກໍແມ່ນໄດ້ເອົາລົງຈຸດ ຄືຈຸດໄຟແດງຫຼັກ 21 ຫຼືວ່າຈຸດຊາຍແດນ ອັນທາງເຂົ້າເມືອງນີ້ ຈຳນວນຢູ່ສາມສະຫາຍ ແລ້ວກໍໄດ້ເອົາກຳລັງລົງຕິດຕາມການນຳຂັ້ນສູງ ຈະລົງມາເຄື່ອນໄຫວຢູ່ໃນຂອບເຂດຄວາມຮັບຜິດຊອບຂອງພວກເຮົາຢູ່ພາຍໃນກຸ່ມນີ້. ເນື່ອງໃນໂອກາດວັນຊາດທີ 2 ທັນວາ ຈະໝູນວຽນມາຄົບຮອບອີກວາລະໜຶ່ງ ຄືວັນຊາດທີ 2 ທັນວາ ຄົບຮອບ 50 ປີນີ້ ຢາກຂໍເຊີນຊວນພໍ່ແມ່ພີ່ນ້ອງປະຊາຊົນລາວບັນດາເຜົ່າ ເຂົ້າຮ່ວມໃນງານສະເຫຼີມສະຫຼອງວັນດັ່ງກ່າວນີ້ຢ່າງເປັນຂະບວນຟົດຟື້ນ. ນອກຈາກນັ້ນກໍຮຽກຮ້ອງມາຍັງພໍ່ແມ່ປະຊາຊົນຈົ່ງມີສະຕິຕໍ່ກົນອຸບາຍຂອງພວກຄົນບໍ່ດີ ຈະໂຄສະນາຊວນເຊື່ອ ເຮັດໃຫ້ພໍ່ແມ່ປະຊາຊົນຫັ້ນຫຼົງຜິດເນາະ ໃຫ້ຈົ່ງມີສະຕິໃນການເບິ່ງຂ່າວຕ່າງໆເນາະ. ນອກຈາກນັ້ນກໍໃຫ້ມີສະຕິໃນການປົກປັກຮັກສາຊັບສິນຊີວິດຂອງຕົນເອງ ແລ້ວກໍປະກອບສ່ວນເປັນຫູເປັນຕາເຂົ້າໃນວຽກງານປ້ອງກັນດັ່ງກ່າວນີ້ ຊ່ວຍທາງກຳລັງປ້ອງກັນຄວາມສະຫງົບຂອງພວກເຮົາ. ອີກເທື່ອໜຶ່ງ ເນື່ອງໃນໂອກາດວັນຊາດທີ 2 ທັນວາ ຂ້າພະເຈົ້າໃນນາມຕາງໜ້າຫົວໜ້າຫ້ອງການ ປກສ ກຸ່ມໂຄກສີວິໄລ ຂໍອວຍພອນມາຍັງການນຳພັກລັດຂັ້ນສູງ, ພໍ່ແມ່ປະຊາຊົນບັນດາເຜົ່າ ຈົ່ງມີສຸຂະພາບແຂງແຮງ, ປະກອບສ່ວນເຂົ້າໃນການພາລະກິດສ້າງສາພັດທະນາປະເທດຊາດຂອງພວກເຮົາໃຫ້ຈະເລີນຮຸ່ງເຮືອງຂຶ້ນໄປຢ່າງບໍ່ຢຸດຢັ້ງເນາະ. ຂໍຂອບໃຈ. ໂດຍໄດ້ປະຕິບັດຕາມແຜນການຂອງກອງບັນຊາການ ປກສ ເມືອງສັງທອງ, ກອງຕຳຫຼວດຈະລາຈອນ ປກສ ເມືອງສັງທອງ ຈຶ່ງໄດ້ສຸມໃສ່ສາມວຽກງານຫຼັກຄື ໜຶ່ງ ວຽກງານໂຄສະນາ ແມ່ນໄດ້ລົງເຜີຍແຜ່ກົດລະບຽບການສັນຈອນ, ການຂັບຂີ່ປອດໄພຢູ່ໂຮງຮຽນ, ຊຸມຊົນ ແລະ ບັນດາບ້ານ ເພື່ອເຮັດໃຫ້ເຂົາເຈົ້າໄດ້ຮັບຮູ້ ແລະ ເຂົ້າໃຈຢ່າງທົ່ວເຖິງ. ສອງ ວຽກງານແກ້ໄຂອຸບັດຕິເຫດ ໄດ້ປະຈຳປ້ອມຈຸດຕະຫຼອດ 24 ຊົ່ວໂມງ ເພື່ອກຽມພ້ອມໃນການລົງໄກ່ເກ່ຍ ແລະ ແກ້ໄຂຄະດີອຸບັດຕິເຫດໃຫ້ທັນກັບສະພາບເຫດການຕົວຈິງ. ສາມ ວຽກງານປະຈຳປ້ອມ ແມ່ນໄດ້ປະຈຳການຕະຫຼອດ 24 ຊົ່ວໂມງ, ເອົາໃຈໃສ່ກວດກາພາຫະນະເຂົ້າອອກເມືອງ ທີ່ອາດຈະມີການຂົນສົ່ງສິ່ງທີ່ຜິດກົດໝາຍ, ແນໃສ່ເຮັດໃຫ້ງານສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ ມີຄວາມສະຫງົບ, ມີຄວາມເປັນລະບຽບຮຽບຮ້ອຍ ແລະ ຮັບປະກັນຄວາມປອດໄພຮອບດ້ານ. ພັນຕີ ຈັນສີ ສີສົມພອນ ຫົວໜ້າກອງຕຳຫຼວດຈະລາຈອນມອດໄຟ ພະແນກຕຳຫຼວດ ປກສ ເມືອງສັງທອງ ປະຈຳປ້ອມກວດກາເຂົ້າອອກເມືອງບ້ານປາກສັງ ເມືອງສັງທອງ ນະຄອນຫຼວງວຽງຈັນ ໃຫ້ສຳພາດຕໍ່ນັກຂ່າວໃນວັນທີ 24 ພະຈິກ 2025 ວ່າ ໂດຍອີງໃສ່ແຜນແມ່ບົດຂອງກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ເວົ້າລວມ, ເວົ້າສະເພາະກໍຄືແຜນຂອງກອງບັນຊາການ ປກສ ເມືອງສັງທອງ ເພື່ອມາຈັດຕັ້ງຜັນຂະຫຍາຍໃຫ້ມີຄວາມສະຫງົບປອດໄພ 100 ສ່ວນຮ້ອຍ. ໃນນີ້ກຳລັງຕຳຫຼວດຈະລາຈອນມີທັງໝົດ 20 ສະຫາຍ, ຍິງສອງສະຫາຍ ໄດ້ເຂົ້າປະຈຳປ້ອມກວດກາຈຳນວນສອງປ້ອມຄື ປ້ອມທີ 1 ປ້ອມປາກສັງ, ປ້ອມທີ 2 ປ້ອມປາກຕອນ. ທັງສອງປ້ອມແມ່ນໄດ້ປະຈຳການກວດກາພາຫະນະເຂົ້າອອກນະຄອນຫຼວງວຽງຈັນຕະຫຼອດ 24 ຊົ່ວໂມງ, ເຊິ່ງມີຄະນະພັກ, ຄະນະກອງບັນຊາການ ປກສ ເມືອງສັງທອງ ລົງໃກ້ຊິດຕິດແທດເປັນປະຈຳ, ເວົ້າລວມ, ເວົ້າສະເພາະກໍຄືຄະນະພະແນກຕຳຫຼວດ ລົງຕິດຕາມຊຸກຍູ້ຢ່າງເປັນປົກກະຕິ. ຖ້າກວດກາພົບເຫັນຜູ້ລະເມີດກົດລະບຽບຈະລາຈອນ ແມ່ນໄດ້ສຶກສາອົບຮົມໃຫ້ນັກຂັບຂີ່ເປັນຫຼັກ ໃຫ້ຮັບຮູ້ເຖິງກົດລະບຽບຈະລາຈອນ. ກໍລະນີກວດກາພົບເຫັນສິ່ງທີ່ຜິດກົດໝາຍ ເຊັ່ນ ພາຫະນະທີ່ນຳເຂົ້າບໍ່ຖືກຕ້ອງ, ສິ່ງເສບຕິດປະເພດຢາບ້າ, ໃບກະທ່ອມ, ຢາດີໄອປະສົມນ້ຳກະທ່ອມ, ສານເສບຕິດຊະນິດຕ່າງໆ ແມ່ນຈະມອບໃຫ້ເຈົ້າໜ້າທີ່ວິຊາສະເພາະ ປກສ ເມືອງສັງທອງ ເປັນຜູ້ດຳເນີນຕາມຂັ້ນຕອນຂອງກົດໝາຍ. ທ້າຍສຸດນີ້, ຂ້າພະເຈົ້າໃນນາມຫົວໜ້າກອງຕຳຫຼວດຈະລາຈອນມອດໄຟ ປກສ ເມືອງສັງທອງ ຂໍຝາກເຖິງນັກຂັບຂີ່ທີ່ໃຊ້ລົດໃຊ້ຖະໜົນ ຈົ່ງເອົາໃຈໃສ່ປະຕິບັດກົດລະບຽບຈະລາຈອນຢ່າງເຂັ້ມງວດ ເພື່ອຫຼີກລ່ຽງຈາກການເກີດອຸບັດຕິເຫດ ແລະ ຂໍອວຍພອນໃສ່ແດ່ການນຳພັກລັດ ກໍຄືຄະນະພັກຄະນະບັນຊາປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ຈົ່ງມີສຸຂະພາບແຂງແຮງ, ປະສົບຜົນສຳເລັດໃນໜ້າທີ່ວຽກງານ, ສືບຕໍ່ນຳພາຊີ້ນຳວຽກງານປ້ອງກັນຄວາມສະຫງົບ ແລະ ສືບຕໍ່ເປັນຄັນທຸງໄຊນຳພາວຽກງານປ້ອງກັນຄວາມສະຫງົບໃຫ້ມີຄວາມເຕີບໃຫຍ່ເຂັ້ມແຂງຫຼາຍຂຶ້ນເປັນກ້າວໆ. ພັນໂທ ລັດຕະນາ ໄຊຊົມພູ ຮອງຫົວໜ້າກອງບັນຊາການ ປກສ ເມືອງໄຊທານີ ນະຄອນຫຼວງວຽງຈັນ ທັງເປັນຮອງອະນຸກຳມະການປ້ອງກັນຂັ້ນກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ປະຈຳຢູ່ຈຸດສະໜາມແຂ່ງຂັນກິລາຫຼັກ 16 ໄດ້ໃຫ້ສຳພາດຕໍ່ນັກຂ່າວປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ໃນວັນທີ 25 ພະຈິກ 2025 ວ່າ ນັບແຕ່ມື້ເປີດງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ຈົນຮອດມື້ປິດງານ, ການປ້ອງກັນໂດຍລວມແມ່ນສາມາດຮັກສາໄດ້ຄວາມສະຫງົບປອດໄພໂດຍພື້ນຖານ. ພັນໂທ ລັດຕະນາ ໄຊຊົມພູ ຮອງຫົວໜ້າກອງບັນຊາການ ປກສ ເມືອງໄຊທານີ ໃຫ້ຮູ້ອີກວ່າ ງານມະຫະກຳກິລາແຫ່ງຊາດຄັ້ງທີ 12 ໄດ້ຈັດຂຶ້ນຢູ່ນະຄອນຫຼວງວຽງຈັນເປັນເຈົ້າພາບ, ເຊິ່ງກຳລັງຂອງພວກເຮົາເຂົ້າປ້ອງກັນແຕ່ວັນທີ 9 ຫາວັນທີ 25 ເດືອນ 11 2025. ເຫັນວ່າສະພາບໂດຍລວມໃນການຈັດການແຂ່ງຂັນຢູ່ສະໜາມກິລາຫຼັກ 16 ມີຄວາມສະຫງົບປອດໄພດີ. ປວງຊົນທີ່ມາຊົມມາເຊຍນັກກິລາເຫັນວ່າມີຄວາມສາມັກຄີ, ມີຄວາມມ່ວນຊື່ນຢ່າງຟົດຟື້ນ ແລະ ໃຫ້ການຮ່ວມມືຕໍ່ເຈົ້າໜ້າທີ່ຂອງພວກເຮົາ. ສະພາບປາກົດການຫຍໍ້ທໍ້ເກີດຂຶ້ນໜຶ່ງເລື່ອງ, ລັກຊັບ. ສ່ວນການດຳເນີນຄະດີມອບໃຫ້ກອງບັນຊາການ ປກສ ເມືອງໄຊທານີເປັນຜູ້ດຳເນີນ. ຂໍ້ສະດວກຍ້ອນມີການຊີ້ນຳບັນຊາຈາກການນຳກະຊວງປ້ອງກັນຄວາມສະຫງົບ, ກອງບັນຊາການ ປກສ ນະຄອນຫຼວງ ກໍຄືກອງບັນຊາການ ປກສ ເມືອງໄຊທານີ ລົງໃກ້ຊິດຕິດແທດ. ຍ້ອນຄວາມເອົາໃຈໃສ່ຂອງກຳລັງປ້ອງກັນຄວາມສະຫງົບ ມີຄວາມຕັດສິນໃຈສູງໃນພາລະກິດປ້ອງກັນຄວາມສະຫງົບສຸກ, ຍ້ອນມີແຜນການຈັດຕັ້ງປະຕິບັດຢ່າງເປັນລະບົບ, ເຮັດໃຫ້ມີຄວາມສະຫງົບປອດໄພ 100%. ຂໍ້ຫຍຸ້ງຍາກ, ປະຊາຊົນທີ່ມາຊົມມາເຊຍນັກກິລາ ເຫັນວ່າຍັງບໍ່ເຂົ້າໃຈຕໍ່ລະບຽບຂອງອະນຸກຳມະການທີ່ວາງໄວ້. ຮຽກຮ້ອງທົ່ວປວງຊົນລາວ ພ້ອມພາກັນປະກອບສ່ວນປະຕິບັດລະບຽບກົດໝາຍ, ປະກອບສ່ວນໃນວຽກງານປ້ອງກັນຄວາມສະຫງົບ, ໂດຍສະເພາະພວກເຮົາພວມກະກຽມສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີຢ່າງຍິ່ງໃຫຍ່ໃນມໍ່ໆນີ້. ສຸດທ້າຍນີ້ ຂໍອວຍພອນໄຊມາຍັງການນຳພັກລັດ ຈົ່ງມີສຸຂະພາບເຂັ້ມແຂງ, ສືບຕໍ່ຊີ້ນຳບັນຊາກຳລັງປ້ອງກັນຄວາມສະຫງົບສຸກຂອງພວກເຮົາ. ອວຍພອນໄຊອັນປະເສີດແດ່ປວງຊົນລາວ ໃຫ້ມີສຸຂະພາບເຂັ້ມແຂງ, ພ້ອມພາກັນສ້າງສາພັດທະນາ ແລະ ປົກປ້ອງປະເທດຊາດໃຫ້ມີຄວາມສະຫງົບ. ຂໍຂອບໃຈ. ເນື່ອງໃນໂອກາດງານສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ ທີ່ຈະຈັດຂຶ້ນຢ່າງຍິ່ງໃຫຍ່ໃນມໍ່ໆນີ້, ຄະນະພັກຄະນະບັນຊາກອງບັນຊາການ ປກສ ເມືອງສັງທອງ ໄດ້ປະຕິບັດຕາມແຜນປ້ອງກັນກະຊວງປ້ອງກັນຄວາມສະຫງົບ, ກໍຄືກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ແລະ ແຈ້ງການຂອງອົງການປົກຄອງເມືອງສັງທອງ. ໃນນີ້, ກອງບັນຊາການ ປກສ ເມືອງສັງທອງ ໄດ້ປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ ສ້າງແຜນປ້ອງກັນຮ່ວມກັນ ແລະ ຍັງໄດ້ສ້າງເປັນແຜນປ້ອງກັນສະເພາະຂອງກອງບັນຊາການ ປກສ ເມືອງສັງທອງ, ໂດຍໄດ້ຈັດວາງກຳລັງພົນ 100 ກວ່າສະຫາຍ ປະຈຳຢູ່ແປດຈຸດປ້ອງກັນ ເພື່ອຮັບປະກັນຄວາມສະຫງົບປອດໄພຮອບດ້ານ. ພັນໂທ ຄຳປະເສີດ ວົງພູທອງ ຫົວໜ້າກອງບັນຊາການ ປກສ ເມືອງສັງທອງ ໄດ້ໃຫ້ສຳພາດຕໍ່ນັກຂ່າວປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ໃນວັນທີ 24 ພະຈິກ 2025 ວ່າ. ເຈົ້າ ສະບາຍດີ, ຂ້າພະເຈົ້າຊື່ພັນໂທ ຄຳປະເສີດ ວົງພູທອງ, ຫົວໜ້າກອງບັນຊາການປ້ອງກັນຄວາມສະຫງົບເມືອງສັງທອງ. ຂໍລາຍງານວຽກງານປ້ອງກັນຮັກສາຄວາມສະຫງົບ, ຄວາມປອດໄພ ໄລຍະສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ. ກອງບັນຊາການປ້ອງກັນຄວາມສະຫງົບເມືອງສັງທອງ ໄດ້ປະສານສົມທົບກັບກອງບັນຊາການທະຫານເມືອງສັງທອງ, ກອງພັນ 511, ກອງຮ້ອຍຊາຍແດນ 241 ສ້າງແຜນປ້ອງກັນຮ່ວມກັນ ແລະ ໄດ້ລົງນຳພາຊີ້ນຳອຳນາດການປົກຄອງບ້ານ, ປກສ, ກອງຫຼອນບ້ານ ເຮັດວຽກງານປ້ອງກັນ. ໃນນີ້ ກອງບັນຊາການປ້ອງກັນຄວາມສະຫງົບເມືອງສັງທອງ ໄດ້ສ້າງແຜນປ້ອງກັນສະເພາະ ໄດ້ແບ່ງອອກເປັນແປດຈຸດ, ບັນຈຸກຳລັງທັງໝົດ 131 ສະຫາຍ, ແບ່ງອອກເປັນຫ້າຈຸ, ປກສ ກຸ່ມບ້ານຫ້າກຸ່ມ ແລະ ປ້ອມຈະລາຈອນສອງປ້ອມ ຄືປ້ອມປາກສັງ ແລະ ປ້ອມປາກຕອນ. ສຳລັບວຽກງານຊາຍແດນ, ກອງບັນຊາການປ້ອງກັນຄວາມສະຫງົບເມືອງສັງທອງ ໄດ້ສົມທົບກັບທະຫານຊາຍແດນ 241 ແລະ ອຳນາດການປົກຄອງ ປກສ ກອງຫຼອນບ້ານ 13 ບ້ານ, ບ້ານລຽບຕາມຊາຍແດນແມ່ນ້ຳຂອງ ເຮັດວຽກງານໂຄສະນາ, ສຶກສາອົບຮົມພໍ່ແມ່ປະຊາຊົນ ແລະ ເຮັດວຽກງານປ້ອງກັນ, ອອກກວດກາລາດຕະເວນ, ບັນຈຸກຳລັງລົງຈຸດຫຼໍ່ແຫຼມທີ່ກຳນົດໄວ້, ເຕົ້າໂຮມເຮືອຈອດເປັນຈຸດເປັນບ່ອນ, ບ້ານໜຶ່ງກຳນົດທ່າຈອດໜຶ່ງທ່າຫາສອງທ່າ, ກຳນົດເວລາເຂົ້າອອກ 7 ໂມງເຊົ້າເອົາເຮືອອອກ ແລະ 5 ໂມງແລງເອົາເຮືອເຂົ້າທ່າ, ແລ້ວມອບໃຫ້ ປກສ ກອງຫຼອນບ້ານ ປ້ອງກັນຈຸດຈອດເຮືອ ເພື່ອຄຸ້ມຄອງ, ຕິດຕາມ, ກວດກາໃນການນຳໃຊ້ເຮືອຫາງຍາວ. ສະເພາະເປົ້າໝາຍທີ່ອາດຈະກໍ່ຄວາມບໍ່ສະຫງົບ ແລະ ເປົ້າໝາຍທີ່ມີຄຳສັ່ງໄລ່ຈັບໄລ່ຊອກ ແມ່ນທາງກອງບັນຊາການພວກເຮົາໄດ້ມອບໃຫ້ໜ່ວຍງານວິຊາສະເພາະຕິດຕາມກວດກາ, ຖ້າພົບເຫັນແມ່ນນຳໃຊ້ມາດຕະການທາງດ້ານກົດໝາຍຢ່າງເຂັ້ມງວດ. ທ້າຍນີ້ ຂ້າພະເຈົ້າຝາກເຖິງພໍ່ແມ່ປະຊາຊົນບັນດາເຜົ່າ, ຈົ່ງເປັນຫູເປັນຕາ ຊ່ວຍເຈົ້າໜ້າທີ່ພວກເຮົາ ແລະ ປະກອບສ່ວນເຂົ້າໃນວຽກງານປ້ອງກັນຄວາມສະຫງົບ, ໂດຍສະເພາະແມ່ນເຮັດວຽກງານປ້ອງກັນວັນຊາດທີ 2 ທັນວາ ຄົບຮອບ 50 ປີ ໃນຄັ້ງນີ້ໃຫ້ມີຄວາມສະຫງົບປອດໄພ 100% ແລະ ຂໍອວຍໄຊໃຫ້ພອນໃຫ້ການນຳພັກລັດ ຈົ່ງມີສຸຂະພາບແຂງແຮງ, ປະສົບຜົນສຳເລັດໃນໜ້າທີ່ວຽກງານອັນມີກຽດ. ຂໍບັນດາທ່ານ, ຂໍຂອບໃຈ. ເພື່ອຮັບປະກັນຄວາມສະຫງົບປອດໄພໃນງານສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ ທີ່ໃກ້ຈະມາເຖິງນີ້, ກອງບັນຊາການ ປກສ ເມືອງປາກງື່ມ ໄດ້ປະຕິບັດຕາມທິດຊີ້ນຳ ແລະ ແຜນການຮັກສາຄວາມສະຫງົບຂອງກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ, ພ້ອມທັງເປັນການປະຕິບັດຕາມທິດຊີ້ນຳຂອງທ່ານປະທານຄະນະກຳມະການປ້ອງກັນຊາດປ້ອງກັນຄວາມສະຫງົບເມືອງປາກງື່ມ. ສອງກອງບັນຊາການ ປກຊ ປກສ ໄດ້ມີການປຶກສາຫາລື ແລະ ເພີ່ມທະວີວຽກງານປະຈຳການຄອຍເຫດຕະຫຼອດ 24 ຊົ່ວໂມງ ແລະ ໄດ້ປະສານສົມທົບກັບການຈັດຕັ້ງບ້ານ ແລະ ພາກສ່ວນທີ່ກ່ຽວຂ້ອງຕ່າງໆ ເພື່ອປູພື້ນຢູ່ພາຍໃນກຸ່ມ ມີຄວາມເປັນລະບຽບຮຽບຮ້ອຍ ແລະ ຮັບປະກັນໃຫ້ງານດັ່ງກ່າວມີຄວາມສະຫງົບປອດໄພໂດຍພື້ນຖານ. ພັນໂທ ສິງຄຳ ລໍວັນໄຊ ຫົວໜ້າກອງບັນຊາການ ປກສ ເມືອງປາກງື່ມ ໃຫ້ສຳພາດຕໍ່ນັກຂ່າວປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ໃນວັນທີ 21 ພະຈິກ 2025 ວ່າ. ຖືວ່າພາຍຫຼັງສຳເລັດການປ້ອງກັນມະຫະກຳກິລາແຫ່ງຊາດໃນວັນທີ 25 ພະຈິກແລ້ວ, ຖືວ່າກຳລັງພວກເຮົາຈະໄດ້ສືບຕໍ່ໃນການປ້ອງກັນວັນຊາດທີ 2 ທັນວາ ຄົບຮອບ 50 ປີເລີຍ, ໂດຍຈະບໍ່ໄດ້ຖອນກຳລັງຈາກບັນດາຈຸດປ້ອງກັນ, ມີແຕ່ສັບປ່ຽນກຳລັງປ້ອງກັນຢູ່ບັນດາຈຸດຕ່າງໆ ໄປຈົນສຳເລັດວັນຊາດທີ 2 ທັນວາເນາະ, ຈົນຮອດວັນທີ 5 ທັນວາ ຈຶ່ງຈະມີການຄົ້ນຄວ້າສັບປ່ຽນກຳລັງໃສ່ບັນດາຈຸດ ເພື່ອກະກຽມຄວາມພ້ອມໃຫ້ແກ່ການສະເຫຼີມສະຫຼອງວັນຄ້າຍວັນເກີດທ່ານປະທານໄກສອນ ພົມວິຫານ ຄົບຮອບ 105 ປີ, ເຊິ່ງປະກອບມີຢູ່ສາມຈຸດເຂົ້າອອກເມືອງ ແລະ ຫົກ ປກສ ກຸ່ມບ້ານ ທີ່ເຮັດວຽກງານຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍຢູ່ຂັ້ນຮາກຖານ. ຕໍ່ກັບວຽກງານຊາຍແດນເນາະ, ພວກເຮົາຖືວ່າໄດ້ມີການປະສານສົມທົບກັບທາງກອງຮ້ອຍທະຫານຊາຍແດນ 244 ກອງຮ້ອຍທະຫານຊາຍແດນ 245 ທີ່ເຮັດວຽກງານຮັກສາຄວາມສະຫງົບຕາມຊາຍແດນ, ເຊິ່ງພວກສອງກອງບັນຊາການພວກເຮົາໄດ້ກຳນົດຈຸດຫຼໍ່ແຫຼມ ແລະ ໄດ້ບັນຈຸພະນັກງານເຂົ້າໃສ່ບັນດາຈຸດຫຼໍ່ແຫຼມດັ່ງກ່າວ ແລະ ກະໃຫ້ພະນັກງານຢູ່ຂັ້ນຮາກຖານ ໄດ້ລົງເຮັດບົດບັນທຶກສັນຍາກັບບັນດາສະມາຄົມເຮືອ ເຊິ່ງປະກອບມີ 16 ບ້ານລຽບຕາມຊາຍແດນແມ່ນ້ຳຂອງນີ້ ທີ່ວ່າພວກເຮົາໄດ້ກຳນົດຈຸດເຕົ້າໂຮມເຮືອ 6 ໂມງເຊົ້າ ຖືວ່າຈຶ່ງໄດ້ອອກ ແລ້ວກະ 18 ໂມງແລງ ຖືວ່າໄດ້ເຕົ້າໂຮມເຮືອເຂົ້າເປັນລະບຽບຮຽບຮ້ອຍ. ໃນນາມຜູ້ຮັບຜິດຊອບວຽກງານປ້ອງກັນຄວາມສະຫງົບເມືອງປາກງື່ມ ຂໍຝາກເຖິງພໍ່ແມ່ປະຊາຊົນພາຍໃນເມືອງປາກງື່ມ ກໍຄືຊາວນະຄອນຫຼວງວຽງຈັນ ແລະ ຜູ້ທີ່ເດີນທາງເຂົ້າອອກສູ່ນະຄອນຫຼວງວຽງຈັນ ຜ່ານເມືອງປາກງື່ມ ຂໍໃຫ້ທຸກທ່ານໄດ້ຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ ແລະ ຊ່ວຍເປັນຫູເປັນຕາໃຫ້ແກ່ເຈົ້າໜ້າທີ່ໃນການຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ ເປັນຕົ້ນກໍແມ່ນຢູ່ຂັ້ນຮາກຖານບ້ານ ແມ່ນໃຫ້ຊ່ວຍເປັນຫູເປັນຕາໃນການຕິດຕາມກວດກາຄົນມາພັກເຊົາຊົ່ວຄາວ ແລະ ບໍ່ມີໜ້າຊົ່ວຄາວ ແລ້ວກໍຈົ່ງລາຍງານໃຫ້ເຈົ້າໜ້າທີ່ຕຳຫຼວດຂອງພວກເຮົາ ແລະ ກໍລະນີຫາກພົບເຫັນຜູ້ທີ່ລະເມີດ ຫຼືວ່າມີປາກົດການທີ່ບໍ່ດີເກີດຂຶ້ນ ໃຫ້ຮີບຮ້ອນລາຍງານເຈົ້າໜ້າທີ່ທີ່ຢູ່ໃກ້ທີ່ສຸດ. ສຸດທ້າຍນີ້ກໍຂໍອວຍໄຊອວຍພອນແດ່ບັນດາຄະນະພັກ, ຄະນະບັນຊາກຳລັງປ້ອງກັນຄວາມສະຫງົບ, ໂດຍສະເພາະແມ່ນຄະນະພັກ, ຄະນະບັນຊາກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ເນື່ອງໃນວັນຊາດທີ 2 ທັນວາ ຄົບຮອບ 50 ປີນີ້ ອວຍໄຊອວຍພອນບັນດາທ່ານ ຈົ່ງມີສຸຂະພາບເຂັ້ມແຂງ, ປະສົບຄວາມສຳເລັດໃນໜ້າທີ່ການງານທຸກປະການ. ຂໍຂອບໃຈ. ເພື່ອຮັບປະກັນໃນງານສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ ທີ່ໃກ້ຈະມາເຖິງນີ້ ໃຫ້ມີຄວາມສະຫງົບປອດໄພຮອບດ້ານ, ຄະນະພັກຄະນະບັນຊາກອງພັນປ້ອງກັນເຄື່ອນທີ່ປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ໄດ້ກະກຽມກຳລັງພົນ ແລະ ພາຫະນະຮັບໃຊ້, ພ້ອມທັງໄດ້ບັນຈຸກຳລັງເຂົ້າແຕ່ລະຈຸດຕາມແຜນຂອງຄະນະຮັບຜິດຊອບຈັດງານ ແລະ ປະຈຳການຕະຫຼອດ 24 ຊົ່ວໂມງ ເພື່ອປ້ອງກັນສະກັດກັ້ນບັນຫາປາກົດການຫຍໍ້ທໍ້ຕ່າງໆທີ່ອາດຈະເກີດຂຶ້ນ, ແນໃສ່ເຮັດໃຫ້ການສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ ມີຄວາມສະຫງົບປອດໄພ. ພັນໂທ ບຸນກອງ ພົມມະວົງສາ ຮອງຫົວໜ້າກອງພັນປ້ອງກັນເຄື່ອນທີ່ປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ໄດ້ໃຫ້ຮູ້ວ່າ. ສຳລັບການປ້ອງກັນເພື່ອສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີທີ່ຈະມາເຖິງນີ້, ກອງພັນປ້ອງກັນເຄື່ອນທີ່ຂອງພວກເຮົາແມ່ນມີຄວາມພ້ອມທາງດ້ານກຳລັງ 100% ແລະ ເພື່ອເປັນການສືບຕໍ່ປ້ອງກັນໃຫ້ມີຄວາມສະຫງົບ 100% ນີ້, ພວກເຮົາໄດ້ຈັດແບ່ງກຳລັງປ້ອງກັນເວນຍາມຢູ່ແຕ່ລະຈຸດ ຢູ່ໃນເດີ່ນສະໜາມຫຼວງເນາະ, ເຊິ່ງພວກເຮົາຮັບຜິດຊອບຢູ່ສີ່ຈຸດ. ຈຸດທີໜຶ່ງແມ່ນຕໍ່ໜ້າກະຊວງປ້ອງກັນປະເທດ, ຈຸດທີສອງແມ່ນໜ້າສະພາ, ຈຸດທີສາມແມ່ນປະຕູແຂນຄູ່, ຈຸດທີສີ່ຫຼັງວັດທາດຫຼວງເໜືອ ເຮືອນຊົງລາວເນາະ. ສະນັ້ນ ຢູ່ໃນສີ່ຈຸດນີ້ ພວກເຮົາໄດ້ເອົາກຳລັງໃສ່ຈຸດລະ 10 ສະຫາຍ, ຖືວ່ານອນປະຈຳຕະຫຼອດ 24 ຊົ່ວໂມງ. ສຳລັບແຕ່ລະມື້ແມ່ນພວກເຮົາໄດ້ຈັດກຳລັງອອກກວດກາລາດຕະເວນຕາມເສັ້ນທາງຫຼັກ ເປັນຕົ້ນກໍແມ່ນເສັ້ນທາງໄກສອນພົມວິຫານ ແຕ່ຫໍຄຳຮອດຫໍພິພິທະພັນໄກສອນພົມວິຫານ, ເບື້ອງເໜືອກໍແມ່ນແຕ່ຫໍຄຳຂຶ້ນຮອດສະໜາມບິນວັດໄຕ, ເສັ້ນທາງກຳແພງເມືອງແຕ່ວຽງຈະເລີນຈົນຮອດດອນກອຍເນາະ. ຖືວ່າພວກເຮົາໄດ້ສຸມໃສ່ສາມເສັ້ນທາງນີ້ເປັນຫຼັກ. ບັນຫາໜຶ່ງກໍແມ່ນພວກເຮົາໄດ້ສຸມໃສ່ຮັບປະກັນຄວາມສະຫງົບໃຫ້ແກ່ການແຂ່ງຂັນກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ໃຫ້ມີຄວາມສະຫງົບ, ມີຄວາມປອດໄພ, ເພາະວ່າຖືກຈັດຢູ່ໃນຊ່ວງໄລຍະດຽວກັນນີ້. ໃນເວລາທີ່ພວກເຮົາອອກກວດກາລາດຕະເວນນັ້ນ, ຖ້າຫາກພົບເຫັນການກະທຳຜິດ ຫຼືວ່າມີເຫດໃດທີ່ອາດຈະແຕະຕ້ອງເຖິງຄວາມບໍ່ສະຫງົບ, ແມ່ນພວກເຮົາຈະໄດ້ເຂົ້າແກ້ໄຂຢ່າງເດັດຂາດ. ກໍລະນີມັນຮຸນແຮງ, ຖ້າຫາກບໍ່ຮຸນແຮງ, ແມ່ນພວກເຮົາຈະໄດ້ສົມທົບກັບກຳລັງຢູ່ພື້ນທີ່ ເປັນຕົ້ນແມ່ນ ປກສ ບ້ານ, ປກສ ກຸ່ມ ແລະກະ ປກສ ເມືອງ ຫຼືວ່າອຳນາດການປົກຄອງທຸກຂັ້ນເຂົ້າແກ້ໄຂ. ຕໍ່ກັບການສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີນີ້, ທາງຂັ້ນເທິງເພິ່ນກໍໄດ້ມີນະໂຍບາຍໃຫ້ພໍ່ແມ່ປະຊາຊົນພວກເຮົາເຂົ້າມາຮ່ວມຊົມໄດ້. ການທີ່ເຂົ້າມາຊົມບັນດາການສະເຫຼີມສະຫຼອງ, ການເດີນຂະບວນສະເຫຼີມສະຫຼອງວັນຊາດນີ້, ກໍຂໍໃຫ້ພວກທ່ານມີສະຕິເປັນເຈົ້າຕົນເອງ, ຍົກສະຕິຊາດໃຫ້ສູງ ເພື່ອເຮັດແນວໃດໃຫ້ສະເຫຼີມສະຫຼອງວັນຊາດຂອງພວກເຮົາໃຫ້ມີຄວາມສະຫງົບ, ມີຄວາມປອດໄພ ແລະກະເຕັມໄປດ້ວຍບັນຍາກາດອັນຟົດຟື້ນ. ໃນນາມຂ້າພະເຈົ້າຕາງໜ້າໃຫ້ແກ່ກຳລັງປ້ອງກັນຄວາມສະຫງົບນະຄອນຫຼວງ, ເວົ້າສະເພາະກໍແມ່ນກຳລັງປ້ອງກັນເຄື່ອນທີ່ນະຄອນຫຼວງ, ຂໍຮຽກຮ້ອງມາເຖິງພໍ່ແມ່ປະຊາຊົນບັນດາເຜົ່າຊາວຕ່າງປະເທດ ທີ່ອາໄສຢູ່ນະຄອນຫຼວງວຽງຈັນ ຫຼືວ່າທົ່ວປະເທດ, ຈົ່ງໄດ້ເອົາໃຈໃສ່ໃນການຕິດຕາມສະພາບທີ່ວ່າອາດຈະເກີດກໍ່ຄວາມບໍ່ສະຫງົບເນາະ, ເພື່ອເປັນຫູເປັນຕາໃຫ້ແກ່ເຈົ້າໜ້າທີ່. ທ້າຍນີ້ ຂ້າພະເຈົ້າກໍຂໍອວຍພອນໄຊອັນປະເສີດມາແດ່ການນຳພາກລັດທຸກພາກສ່ວນ, ຈົ່ງມີສຸຂະພາບເຂັ້ມແຂງ, ມີພະລານາໄມສົມບູນເນາະ, ສືບຕໍ່ຊີ້ນຳນຳພາທຸກວຽກງານໃນທຸກຂົງເຂດ ມີແຕ່ຄວາມສຳເລັດ ແລະກະອວຍພອນປະຊາຊົນລາວທຸກທົ່ວໜ້າ ຈົ່ງມີສຸຂະພາບເຂັ້ມແຂງ. ຂໍຂອບໃຈ. ໃນວັນທີ 21 ພະຈິກ 2025, ພັນໂທ ຄຳມະນີ ແກ້ວສີຫາ ຫົວໜ້າພະແນກຕຳຫຼວດ ປກສ ເມືອງໄຊທານີ ໄດ້ຖະແຫຼງຂ່າວຕໍ່ສື່ມວນຊົນປ້ອງກັນຄວາມສະຫງົບນະຄອນຫຼວງວຽງຈັນວ່າ ຢາເສບຕິດທີ່ໄດ້ມອບໃຫ້ພະແນກສະກັດກັ້ນ ແລະ ຕ້ານຢາເສບຕິດຫ້ອງຕຳຫຼວດ ກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ເພື່ອເກັບຮັກສາໄວ້ ປະກອບມີຢາບ້າຈຳນວນ 272 ແພັກ ແລະ ໜຶ່ງມັດ ເທົ່າກັບ 1,634,000 ເມັດ, ຢາເສບຕິດປະເພດຢາໄອສ໌ ຖົງສີຂຽວ ການ້ຳເຕົ້າ ຈຳນວນ 60 ຖົງ ເທົ່າກັບ 60 ກິໂລກຣາມ, ຢາເສບຕິດປະເພດຢາໄອສ໌ກາທຸລຽນ ຈຳນວນ 10 ຖົງ ເທົ່າກັບ 9 ກິໂລກຣາມ, ຢາເສບຕິດປະເພດຢາໄອສ໌ຖົງສີຂຽວກາໃບຊາ ຈຳນວນ 10 ຖົງ ເທົ່າກັບ 9 ກິໂລກຣາມ, ສານເສບຕິດປະເພດເອຟີລິນ ຈຳນວນ 235 ຖົງ, ນ້ຳໜັກ 235 ກິໂລກຣາມ, ເມັດສີຂຽວຄ້າຍຄືຢາບ້າ ຈຳນວນໜຶ່ງຖົງ, ນ້ຳໜັກ 1 ກິໂລກຣາມ, ແປ້ງຝຸ່ນສີແດງ ຈຳນວນໜຶ່ງຖົງ, ນ້ຳໜັກ 4 ກິໂລກຣາມ ແລະ ເຄື່ອງຈັກຜະລິດເມັດຢາບ້າ ຈຳນວນໜຶ່ງເຄື່ອງ. ພັນໂທ ຄຳມະນີ ແກ້ວສີຫາ ຫົວໜ້າພະແນກຕຳຫຼວດ ປກສ ເມືອງໄຊທານີ ໄດ້ໃຫ້ຮູ້ຕື່ມອີກວ່າ. ເຫດການທີໜຶ່ງ ແມ່ນວັນທີ 2 ເດືອນ 5 2025 ເຈົ້າໜ້າທີ່ ປກສ ເມືອງໄຊທານີ ກໍໄດ້ຮັບແຫຼ່ງຂ່າວຈາກພົນລະເມືອງດີ ແລະ ອຳນາດການປົກຄອງບ້ານ. ເຈົ້າໜ້າທີ່ ປກສ ເມືອງໄຊທານີ ກໍໄດ້ສົມທົບກັບການຈັດຕັ້ງບ້ານ ປກສ ກຸ່ມສີວິໄລ ໄດ້ກວດກາເປັນເຮືອນເຊົ່າຢູ່ບ້ານໜອງພະຍາ ເມືອງໄຊທານີ ນະຄອນຫຼວງວຽງຈັນ ສາມາດຍຶດຢາເສບຕິດໄດ້ນີ້ 1,400,000 ເມັດ, ຢາເສບຕິດສີຂຽວນີ້ 60 ຖົງ ຫຼືວ່າ 60 ກິໂລກຣາມ, ຢາໄອສ໌ອີກ 10 ຖົງເນາະ. ອັນນີ້ແຫຼະ ພວກເຮົາກວດຢູ່ໜອງພະຍາແລ້ວນັ້ນ. ເຫດການທີສອງ ແມ່ນວັນທີ 30 ເດືອນ 4 2025 ເຈົ້າໜ້າທີ່ກຸ່ມບ້ານໄຊ ເມືອງໄຊທານີ ໄດ້ສົມທົບກັບການຈັດຕັ້ງບ້ານດອນນູນ ກວດກາເຮືອນເຊົ່າເນາະ ເຊິ່ງເປັນຄົນຈີນມາພັກເຊົ່າຢູ່ ເວລາເຂົາກວດກາຫັ້ນ ຖືວ່າຜູ້ທີ່ມາພັກເຊົາຫັ້ນໄດ້ເອົາຕົວຫຼົບໜີແລ້ວ. ສາມາດພົບເຫັນຢາເສບຕິດນີ້ຈຳນວນ 235 ຖົງ. ສ່ວນເຫດການທີສາມ ກໍແມ່ນວັນທີ 28 ເດືອນ 10 2025 ຫັ້ນ ເຈົ້າໜ້າທີ່ ປກສ ເມືອງໄຊທານີ ກໍໄດ້ຮັບການລາຍງານຈາກການຈັດຕັ້ງກຸ່ມບ້ານຊ້າງເມືອງໄຊທານີ ຍ້ອນວ່າມີຄົນຮ້າຍຫັ້ນເນາະ ໄດ້ເອົາຢາເສບຕິດໄປຖິ້ມຢູ່ດິນເປົ່າວ່າງຂ້າງທາງຫັ້ນ ສາມາດພົບເຫັນຢາເສບຕິດນີ້ຈຳນວນຢູ່ 194,000 ເມັດ. ນອກຈາກນັ້ນກໍໄດ້ພົບເຫັນສິ່ງທີ່ຜະລິດຢາເສບຕິດຫັ້ນແຫຼະ. ມາເຖິງມື້ນີ້ ເຄື່ອງຂອງດັ່ງກ່າວທັງໝົດຫັ້ນ ພວກເຮົາກໍໄດ້ມອບໃຫ້ທາງພະແນກຢາເສບຕິດນະຄອນຫຼວງ ເພື່ອເອົາໄປທຳລາຍຫັ້ນແຫຼະເນາະ. ວ່າແນວນັ້ນ ຕໍ່ບັນຫາດັ່ງກ່າວນີ້ ຂ້າພະເຈົ້າຮຽກຮ້ອງມາຍັງສັງຄົມໃຫ້ເອົາໃຈໃສ່ ເປັນຫູເປັນຕາຊ່ວຍເຈົ້າໜ້າທີ່ໃນການຕິດຕາມ. ສ່ວນຜູ້ທີ່ມີກິດຈະການ ເປັນຕົ້ນແມ່ນເຮືອນເຊົ່າ, ຫ້ອງແຖວ ກໍຂໍໃຫ້ເອົາໃຈໃສ່ປະຕິບັດຕາມລະບຽບຫຼັກການ, ໃຫ້ຄົນເຊົ່າເຮືອນ, ໃຫ້ຄົນມາຢູ່ເຮືອນ ຕ້ອງມີສັນຍາ, ຕ້ອງມີເອກະສານກ່ຽວກັບຕົນຕົວຜູ້ກ່ຽວຫັ້ນ ໃຫ້ການຈັດຕັ້ງບ້ານຮັບຮູ້. ເນື່ອງໃນໂອກາດວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ວັນເກີດຂອງທ່ານປະທານໄກສອນ ຄົບຮອບ 105 ປີ, ຂໍໃຫ້ພອນແດ່ການນຳພັກລັດ, ການຈັດຕັ້ງທຸກພາກສ່ວນ, ພະນັກງານ, ທະຫານ, ຕຳຫຼວດ ແລະ ພໍ່ແມ່ປະຊາຊົນ ຈົ່ງມີສຸຂະພາບເຂັ້ມແຂງ, ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ຂໍຂອບໃຈ. ໃນໄລຍະປ້ອງກັນງານສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ, ກອງຮ້ອຍຕຳຫຼວດຈະລາຈອນ ປກສ ເມືອງປາກງື່ມ ໄດ້ສຸມໃສ່ລົງປະຈຳດ່ານ ແລະ ຈຸດກວດກາພາຫະນະເຂົ້າອອກເມືອງຢ່າງເຂັ້ມງວດ, ໂດຍເນັ້ນໃສ່ການກວດກາເອກະສານເຕັກນິກຂອງລົດ ແລະ ສິ່ງຕ້ອງຫ້າມນຳເຂົ້າອອກຜ່ານເມືອງ ເຂົ້າສູ່ນະຄອນຫຼວງວຽງຈັນ ເພື່ອຮັບປະກັນໄດ້ຄວາມເປັນລະບຽບຮຽບຮ້ອຍ ແລະ ປອດໄພຮອບດ້ານ. ສຳລັບແຜນການຈັດວາງກຳລັງລົງປະຈຳດ່ານ ແລະ ຈຸດຄັ້ງນີ້, ພັນຕີ ບຸນທະວີ ສີບຸນເຮືອງ ຮອງຫົວໜ້າກອງຮ້ອຍຕຳຫຼວດຈະລາຈອນ ປກສ ເມືອງປາກງື່ມ ປະຈຳຈຸດເຂົ້າອອກນະຄອນຫຼວງວຽງຈັນ ລະຫວ່າງບ້ານສົມສະຫວາດ ເມືອງປາກງື່ມ ນະຄອນຫຼວງວຽງຈັນ ແລະ ບ້ານນາໄຊ ເມືອງທ່າພະບາດ ແຂວງບໍລິຄຳໄຊ ໄດ້ໃຫ້ສຳພາດຕໍ່ນັກຂ່າວປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ໃນວັນທີ 21 ພະຈິກ 2025 ວ່າ. ສະບາຍດີ, ຂ້າພະເຈົ້າ ພັນຕີ ບຸນທະວີ ສີບຸນເຮືອງ, ໜ້າທີ່ຮັບຜິດຊອບຮອງກອງຈະລາຈອນ ກອງບັນຊາການ ປກສ ເມືອງປາກງື່ມ ປະຈຳຢູ່ຈຸດກວດກາເຂົ້າອອກນະຄອນຫຼວງວຽງຈັນທາງ 13 ໃຕ້. ອີງຕາມແຜນ ກົມຈະລາຈອນ, ພະແນກຈະລາຈອນນະຄອນຫຼວງ ທະຫານເມືອງປາກງື່ມ ໄດ້ຕັ້ງຈຸດກວດກາຢູ່ທາງ 13 ໃຕ້ ໃນການລົງຈຸດປ້ອງກັນດັ່ງກ່າວນີ້ເນາະ, ກຳລັງໄທເຮົາລະແມ່ນມີທັງເບິດລະແມ່ນມີ 28 ສະຫາຍ, ຍິງໜຶ່ງສະຫາຍ ໃນການກວດກາ ການສັນຈອນມີຄວາມເປັນລະບຽບຮຽບຮ້ອຍ. ນອກຈາກນັ້ນ ຈະລາຈອນປະຈຳຈຸດລະແມ່ນຄອຍເຫດ 24 ຊົ່ວໂມງເນາະ ໃນການກວດກາເຂົ້າອອກນະຄອນຫຼວງ ລະເພື່ອປ້ອງກັນກະກຽມປ້ອງກັນວັນຊາດທີ 2 ທັນວາ, ກຳລັງຂອງພວກເຮົາໄດ້ກວດກາເພື່ອຄວາມເປັນລະບຽບຮຽບຮ້ອຍໃນການເຂົ້າອອກນະຄອນຫຼວງ. ອີກເທື່ອໜຶ່ງເນາະ ຂ້າພະເຈົ້າຕາງໜ້າກຳລັງຢູ່ຈຸດກວດກາເຂົ້າອອກນະຄອນຫຼວງນີ້ ອວຍພອນການນຳພາກລັດ ໂດຍສະເພາະແມ່ນກອງບັນຊາການນະຄອນຫຼວງ, ກະຊວງ ຈົ່ງມີສຸຂະພາບເຂັ້ມແຂງແຂງແຮງ, ປະຕິບັດ ຊີ້ນຳນຳພາກຳລັງພວກເຮົາໃຫ້ປະສົບຜົນສຳເລັດໃນເຮັດໜ້າທີ່ວຽກງານປ້ອງກັນຄັ້ງນີ້. ຂໍຂອບໃຈ. ກຳລັງເຈົ້າໜ້າທີ່ຕຳຫຼວດຈະລາຈອນນະຄອນຫຼວງວຽງຈັນ ໄດ້ເອົາໃຈໃສ່ປະຕິບັດໜ້າທີ່ຢ່າງເຂັ້ມງວດປະຈຳແຕ່ລະຈຸດ ເພື່ອລະບາຍການສັນຈອນໃຫ້ພໍ່ແມ່ປະຊາຊົນທີ່ຫຼັ່ງໄຫຼເຂົ້າມາທ່ຽວຊົມທ່ຽວເຊຍງານເປີດມະຫະກຳກິລາແຫ່ງຊາດຄັ້ງທີ 12 ຢູ່ສະໜາມກິລາຫຼັກ 16 ໃຫ້ມີຄວາມສະດວກປອດໄພ. ພັນໂທ ສັງຄົມ ພົມມະລາດ ຫົວໜ້າພະແນກຕຳຫຼວດຈະລາຈອນປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ໄດ້ໃຫ້ສຳພາດໃນວັນທີ 15 ພະຈິກ 2025 ວ່າ. ເພື່ອຮັບປະກັນເຮັດໃຫ້ການສັນຈອນໄປມາຕາມເສັ້ນທາງມີຄວາມສະດວກ ແລະ ເປັນລະບຽບຮຽບຮ້ອຍດີ, ທາງພະແນກຕຳຫຼວດຈະລາຈອນພວກຂ້າພະເຈົ້າແມ່ນໄດ້ສົມທົບກັບພາກສ່ວນຕ່າງໆທີ່ກ່ຽວຂ້ອງ. ການລົງມາເຮັດວຽກເພື່ອອຳນວຍຄວາມສະດວກໃຫ້ແກ່ງານມະຫະກຳກິລາໃນຄັ້ງນີ້ ແມ່ນມີກຳລັງຢູ່ສອງພາກສ່ວນເນາະ, ນັ້ນກໍຄືມີກົມຕຳຫຼວດຈະລາຈອນ ແລະກະພະແນກຕຳຫຼວດຈະລາຈອນ. ສຳລັບການວາງແຜນຂອງຕຳຫຼວດຈະລາຈອນນັ້ນ, ພວກຂ້າພະເຈົ້າແມ່ນໄດ້ມີການກຳນົດເອົາຕຳຫຼວດຈະລາຈອນຈຳນວນ 369 ສະຫາຍ ລົງໄປປະຈຳການຢູ່ຕາມຈຸດຕ່າງໆ ຈຳນວນ 122 ຈຸດ ເພື່ອເຮັດໜ້າທີ່ຫຼັກໆ ກໍແມ່ນໜ້າທີ່ອັນທີໜຶ່ງ ກໍແມ່ນເຮັດວຽກງານໂຄສະນາ ແນະນຳມວນຊົນ, ໜ້າວຽກອັນທີສອງ ແມ່ນການຄວບຄຸມລະບາຍການສັນຈອນ, ອຳນວຍຄວາມສະດວກເນາະ ໃຫ້ແກ່ການສັນຈອນ. ໜ້າວຽກອັນທີສາມ ກໍແມ່ນເລາະຈັດລະບຽບສາຍທາງ, ບໍ່ໃຫ້ມີລົດຈອດຢູ່ຕາມແຄມທາງ. ໜ້າວຽກອັນທີສີ່ ກໍແມ່ນເຮັດວຽກງານກວດກາບັງຄັບໃຊ້ກົດໝາຍ ແລະ ກໍປະຈຳການຄອຍເຫດຕະຫຼອດ 24 ຊົ່ວໂມງ. ທ່ານຜູ້ຊົມ, ຕະຫຼອດໄລຍະທີ່ພວກເຮົາໄດ້ກະກຽມ ໃນໄລຍະທີ່ຜ່ານມາ ແລະ ຕຳຫຼວດຈະລາຈອນ ພວກຂ້າພະເຈົ້າໄດ້ລົງມາເຮັດວຽກງານເພື່ອປ້ອງກັນອຳນວຍຄວາມສະດວກໃຫ້ແກ່ງານດັ່ງກ່າວນີ້ ສະພາບການສັນຈອນເຫັນວ່າເປັນປົກກະຕິ, ແຕ່ວ່າເປັນແນວໃດກໍຕາມ ຕຳຫຼວດຈະລາຈອນພວກຂ້າພະເຈົ້າກໍຈະພະຍາຍາມເຮັດໜ້າທີ່ລະບາຍການສັນຈອນຢ່າງເຕັມຄວາມສາມາດ ເພື່ອອຳນວຍຄວາມສະດວກໃຫ້ແກ່ບັນດາທ່ານທີ່ມີຈຸດປະສົງຈະເຂົ້າມາຫຼິ້ນມາທ່ຽວ ຫຼືວ່າມາຊົມ. ຂ້າພະເຈົ້າກໍຂໍຮຽກຮ້ອງມາຍັງບັນດາທ່ານນັກຂັບຂີ່ຜູ້ໃຊ້ລົດໃຊ້ຖະໜົນ ໃຫ້ເອົາໃຈໃສ່ປະຕິບັດຕາມກົດລະບຽບການສັນຈອນຢ່າງເຂັ້ມງວດ. ທີ່ສຳຄັນທີ່ສຸດກໍແມ່ນຖ້າທ່ານໄດ້ດື່ມສິ່ງມຶນເມົາແລ້ວ ແມ່ນບໍ່ໃຫ້ຂັບຂີ່ລົດຢ່າງເດັດຂາດ, ບໍ່ໃຫ້ຂັບຂີ່ລົດໄວ. ເວລາຈະປ່ຽນທິດທາງສັນຈອນ ຫຼື ເວລາຈະລ້ຽວຊ້າຍລ້ຽວຂວາ ກໍຕ້ອງເປີດໄຟສັນຍານລ່ວງໜ້າ. ທີ່ສຳຄັນກໍແມ່ນໃຫ້ປະຕິບັດຕາມຄຳແນະນຳຂອງຕຳຫຼວດຈະລາຈອນ ທີ່ເຮັດວຽກຢູ່ຕາມສາຍທາງຢ່າງເຂັ້ມງວດ. ບັນດາທ່ານ, ຂໍໃຫ້ບັນດາທ່ານມີສະຕິສູງໃນເວລາໃຊ້ລົດໃຊ້ຖະໜົນ, ເປັນແນວໃດກໍຕ້ອງລະມັດລະວັງ ບໍ່ໃຫ້ມີອຸບັດຕິເຫດເກີດຂຶ້ນຢ່າງເດັດຂາດ. ຂໍຂອບໃຈ. ເພື່ອຮັບປະກັນເຮັດໃຫ້ໄລຍະດຳເນີນການແຂ່ງຂັນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນໄດ້ຮັບກຽດເປັນເຈົ້າພາບ ມີຄວາມສະຫງົບ ແລະ ປອດໄພ, ກຳລັງປ້ອງກັນຄວາມສະຫງົບໄດ້ສຸມໃສ່ປະຕິບັດໜ້າທີ່ຢ່າງຕັ້ງໜ້າ, ໂດຍສະເພາະແມ່ນເຈົ້າໜ້າທີ່ປະຈຳຢູ່ສະໜາມແຂ່ງຂັນກິລາຫຼັກ 16 ໄດ້ປະຕິບັດໜ້າທີ່ຢ່າງເຂັ້ມງວດ, ແນໃສ່ເຮັດໃຫ້ພາຍໃນງານມີຄວາມສະຫງົບໂດຍພື້ນຖານ. ພັນໂທ ລັດຕະນາ ໄຊຊົມພູ ຮອງຫົວໜ້າກອງບັນຊາການ ປກສ ເມືອງໄຊທານີ ນະຄອນຫຼວງວຽງຈັນ ທັງເປັນຮອງອະນຸກຳມະການປ້ອງກັນຂັ້ນກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ປະຈຳຢູ່ຈຸດສະໜາມແຂ່ງຂັນກິລາຫຼັກ 16 ໄດ້ໃຫ້ສຳພາດຕໍ່ນັກຂ່າວປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ໃນວັນທີ 15 ພະຈິກ 2025 ວ່າ. ຫຼັງຈາກໄດ້ຮັບການເຜີຍແຜ່ຈາກກອງບັນຊາການ ປກສ ນະຄອນຫຼວງວຽງຈັນ, ກອງບັນຊາການ ປກສ ເມືອງໄຊທານີຂອງພວກເຮົາ ຈັດກຳລັງເຂົ້າປ້ອງກັນໃນງານມະຫະກຳຄັ້ງນີ້ ຈຳນວນ 25 ຈຸດ, ມີຈຸດດ່ານເຈັດຈຸດ, ບັນດາເຮືອນພັກ, ໂຮງແຮມທີ່ນັກກິລາພັກເຊົາ 17 ຈຸດ, ສະໜາມກິລາໃຊ້ການແຂ່ງຂັນໃນຄັ້ງນີ້ສອງແຫ່ງ. ການປ້ອງກັນຄວາມສະຫງົບຄັ້ງນີ້ມີຄວາມສະຫງົບດີ, ມວນຊົນທີ່ມາຊົມມາເຊຍກໍເຂົ້າໃຈບັນດາກົດລະບຽບທີ່ກຳລັງປ້ອງກັນຄວາມສະຫງົບຂອງພວກເຮົາວາງອອກ ແລະ ບັນດາອະນຸກຳມະການຕ່າງໆທີ່ໄດ້ຈັດວາງອອກ ເຫັນວ່າປະຕິບັດໄດ້ດີ. ຮຽກຮ້ອງມາຍັງບັນດາທ່ານ ບັນດາສະຫາຍທີ່ເຂົ້າມາທ່ຽວ ມາຊົມ ມາເຊຍຂະບວນນັກກິລາໃນຄັ້ງນີ້ ໃຫ້ປະຕິບັດຕາມກົດລະບຽບ ຫຼື ຄຳແນະນຳຂອງເຈົ້າໜ້າທີ່ຂອງພວກເຮົາ. ອີກເທື່ອໜຶ່ງ ຂໍໃຫ້ເອົາໃຈໃສ່ຮັກສາບັນດາຊັບສິນ ຫຼື ລູກຫຼານທີ່ນຳມາ, ພ້ອມທັງປະຕິບັດຕາມການຈັດສັນຈອດລົດລາງໃນສະຖານທີ່ຕ່າງໆ. ສຸດທ້າຍນີ້ ຂໍອວຍພອນໄຊມາຍັງການນຳພັກລັດ ຈົ່ງມີສຸຂະພາບເຂັ້ມແຂງ, ສືບຕໍ່ຊີ້ນຳນຳພາວຽກງານປ້ອງກັນຄວາມສະຫງົບໃຫ້ມີຄວາມປອດໄພ 100%. ອວຍພອນໄຊບັນດາມວນຊົນທີ່ເຂົ້າມາຮ່ວມ ມາຊົມ ມາເຊຍຂະບວນນັກກິລາ ຈົ່ງມີຂະບວນການມ່ວນຊື່ນ ແລະ ມີຄວາມສະຫງົບປອດໄພ. ຂໍຂອບໃຈ. ເພື່ອຮັບປະກັນຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ, ພັນໂທ ທອງເຄນ ພອນທິວົງ ຫົວໜ້າ ປກສ ກຸ່ມດົງບັງ ເມືອງໄຊທານີ ໄດ້ໃຫ້ສຳພາດຕໍ່ນັກຂ່າວປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ໃນວັນທີ 14 ພະຈິກ 2025 ວ່າ. ເພື່ອເຮັດໃຫ້ມັນມີຄວາມສະຫງົບ ແລະ ກໍມີຄວາມປອດໄພຫັ້ນເນາະ. ອັນທີໜຶ່ງນີ້ຖືວ່າພວກເຮົາກໍໄດ້ສ້າງແຜນເນາະ ສົມທົບກັບກຳລັງປ້ອງກັນຂອງບ້ານຫັ້ນ. ລະຂັ້ນຕອນທຳອິດແລ້ວ ພວກເຮົາກໍຖືວ່າໄດ້ເຮັດວຽກງານປູພື້ນ, ທີ່ວ່າວຽກງານປູພື້ນນັ້ນ ພວກເຮົາກໍໄດ້ເຮັດບົດບັນທຶກສັນຍາປ້ອງກັນຄວາມສະຫງົບ ບັນດາຫ້າງຮ້ານ, ຫົວໜ່ວຍທຸລະກິດທີ່ມີຄວາມສ່ຽງ ເປັນບ້ານພັກ, ໂຮງແຮມ, ຮ້ານອາຫານເນາະ ຕະຫຼອດຮອດຄອບຄົວ. ນອກຈາກນັ້ນ ພວກເຮົາກໍຍັງໄດ້ສຶກສາອົບຮົມບັນດາເປົ້າໝາຍທີ່ມີຄວາມສ່ຽງ. ແລະ ໂຕທີສອງນີ້ ພວກເຮົາກໍໄດ້ສ້າງແຜນເຮັດຕາຕະລາງເນາະ ປະຈຳການແຕ່ກຸ່ມບ້ານ ໃຫ້ມັນເປັນຕະຫຼອດ 24 ຊົ່ວໂມງ. ໂຕທີສາມກໍຖືວ່າ ພວກເຮົາໄດ້ສົ່ງພະນັກງານປະຈຳບ້ານຫັ້ນ ໄດ້ລົງໄປປະຈຳ ຊີ້ນຳກຳລັງ ປກສ ບ້ານ ເຄື່ອນໄຫວຕາມພາລະບົດບາດ ເຮັດວຽກງານປ້ອງກັນຢູ່ຂັ້ນບ້ານຫັ້ນ ເປັນຕົ້ນກໍແມ່ນເນັ້ນໃສ່ບັນດາຈຸດສ່ຽງໃນການກວດກາ ຫຼືວ່າຈຸດຫຼໍ່ແຫຼມທີ່ພວກເຮົາໄດ້ກຳນົດຫັ້ນ. ນອກຈາກນັ້ນ ຖ້າຫາກວ່າພົບເຫັນບັນດາບັນຫາປາກົດການຫັ້ນ ກໍຂໍໃຫ້ໄດ້ລາຍງານ ຈຸປະຈຳການຂອງກຸ່ມພວກເຮົາ ເພື່ອໃຫ້ມັນໄດ້ແກ້ໄຂທັນກັບເວລາ. ແລະ ບັນຫາທີສີ່ນີ້ກໍຖືວ່າ ພວກເຮົາກໍໄດ້ເຮັດວຽກງານໂຄສະນາໃຫ້ພໍ່ແມ່ປະຊາຊົນເຂົ້າໃຈ ເພື່ອເປັນເຈົ້າພາບທີ່ດີນະ ຕໍ່ກັບງານອັນດັ່ງກ່າວນີ້. ມັນຕິດພັນກັບວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບ ແລະ ພວກເຮົາກໍຢາກຝາກເຖິງເນາະ ພໍ່ແມ່ປະຊາຊົນ ບັນດາເຜົ່າ ເວົ້າລວມ ເວົ້າສະເພາະກຸ່ມດົງບັງຂອງພວກເຮົາຫັ້ນ ທີ່ໄດ້ໄປຮ່ວມເຊຍເນາະ ຮ່ວມຊົມຮ່ວມເຊຍຫັ້ນແຫຼະເນາະ ນັກກິລາຫັ້ນເນາະ. ອັນທີໜຶ່ງນີ້ກະຢາກໃຫ້ມີຄວາມຮ່ວມມືເນາະ ກັບເຈົ້າໜ້າທີ່ ທີ່ເຂົາເຈົ້າຈັດສັນຄວາມເປັນລະບຽບຮຽບຮ້ອຍຫັ້ນເນາະ. ໂຕທີສອງກະຖືວ່າໃນການໄປຮ່ວມຊົມຮ່ວມເຊຍຫັ້ນ ກະຂໍໃຫ້ມີຜູ້ຢູ່ຜູ້ໄປເນາະ ເພາະວ່າພວກເຮົາຢ້ານກຸ່ມຄົນບໍ່ດີຫັ້ນຈະສວຍໂອກາດ. ແລະ ບັນຫາທີສາມນີ້ ໃນການໄປຮ່ວມຊົມຮ່ວມເຊຍຫັ້ນ ຖ້າໃຊ້ພາຫະນະເນາະ ເປັນລົດຫັ້ນ ກະຂໍໃຫ້ໄດ້ຄ່ອຍໄປຄ່ອຍມາເນາະ. ພວກເຮົາກໍເປັນຫ່ວງ ຢ້ານເກີດອຸບັດຕິເຫດ. ທ້າຍສຸດນີ້ເນາະ ຂ້າພະເຈົ້າກໍຂໍອວຍພອນໄຊໃຫ້ແກ່ການນຳພັກລັດ ຕະຫຼອດຮອດພໍ່ແມ່ປະຊາຊົນບັນດາເຜົ່າ ເວົ້າລວມ ເວົ້າສະເພາະກຸ່ມດົງບັງຂອງພວກເຮົາຫັ້ນເນາະ ກໍຂໍໃຫ້ບັນດາທ່ານມີສຸຂະພາບແຂງແຮງ ມີພະລານາໄມສົມບູນ ມີ